DBS ທະນາຄານໃຫຍ່ທີ່ສຸດໃນສິງກະໂປ ກຽມປົດພະນັກງານຫຼາຍພັນຕຳແໜ່ງ ຫຼັງນຳ AI ເຂົ້າມາເຮັດວຽກແທນ. ມື້ນີ້ພວກເຮົາຈະພາທ່ານໄປເບິ່ງການປ່ຽນແປງຄັ້ງໃຫຍ່ຂອງທະນາຄານທີ່ໃຫຍ່ທີ່ສຸດໃນສິງກະໂປ ຄື DBS ທີ່ໄດ້ປະກາດແຜນຫຼຸດຈຳນວນພະນັກງານຊົ່ວຄາວ ແລະ ພະນັກງານຕາມສັນຍາຈ້າງ ຈຳນວນ 4,000 ຕຳແໜ່ງພາຍໃນ 3 ປີທາງໜ້າ. ມາເບິ່ງນຳກັນວ່າເປັນຫຍັງເລື່ອງນີ້ຈຶ່ງໜ້າສົນໃຈ. ການປົດພະນັກງານຂອງທະນາຄານຊັ້ນນຳໃນສິງກະໂປຄັ້ງນີ້ ເນື່ອງມາຈາກການນຳເອົາປັນຍາປະດິດ ຫຼື AI ເຂົ້າມາໃຊ້ງານແທນບາງບົດບາດ ແລະ ການຫຼຸດພະນັກງານຄັ້ງນີ້ຈະເກີດຂຶ້ນແບບປົກກະຕິ, ໝາຍຄວາມວ່າເມື່ອສັນຍາຂອງພະນັກງານໝົດລົງ, ທະນາຄານຈະບໍ່ຕໍ່ສັນຍາໃໝ່. ເຖິງຢ່າງໃດກໍຕາມ, ພະນັກງານປະຈຳຈະບໍ່ໄດ້ຮັບຜົນກະທົບຈາກການປັບຫຼຸດພະນັກງານຄັ້ງນີ້. ປັດຈຸບັນ DBS ມີພະນັກງານຊົ່ວຄາວ ແລະ ຕາມສັນຍາຈ້າງຢູ່ທີ່ 8,000 ຫາ 9,000 ຄົນ ຈາກພະນັກງານທັງໝົດປະມານ 41,000 ຄົນ. ແຕ່ໃນຂະນະດຽວກັນ, ທະນາຄານກໍມີແຜນຈະສ້າງງານໃໝ່ທີ່ກ່ຽວຂ້ອງກັບ AI ຈຳນວນ 1,000 ຕຳແໜ່ງໃນຊ່ວງເວລາດຽວກັນ ເພື່ອຕອບສະໜອງຕໍ່ການປ່ຽນແປງທາງເທັກໂນໂລຊີ. DBS ເປັນໜຶ່ງໃນທະນາຄານແຫ່ງທຳອິດທີ່ເປີດເຜີຍຜົນກະທົບຂອງ AI ຕໍ່ອົງກອນ. ທະນາຄານໄດ້ລະບຸວ່າ AI ຈະຊ່ວຍເພີ່ມປະສິດທິພາບ ແລະ ຫຼຸດຕົ້ນທຶນ. DBS ໄດ້ລົງທຶນພັດທະນາ AI ມາເປັນເວລາຫຼາຍກວ່າ 10 ປີ ແລະ ປັດຈຸບັນມີການນຳໃຊ້ AI ຫຼາຍກວ່າ 800 ຮູບແບບໃນ 350 ກໍລະນີການໃຊ້ງານ. ຄາດວ່າພາຍໃນປີ 2025 AI ຈະສ້າງມູນຄ່າທາງເສດຖະກິດໃຫ້ທະນາຄານຫຼາຍກວ່າ 1,000 ລ້ານໂດລາສິງກະໂປ. ນອກຈາກການປັບຫຼຸດພະນັກງານແລ້ວ, DBS ຍັງມີແຜນການປ່ຽນແປງໃນລະດັບຜູ້ບໍລິຫານ, ໂດຍທ່ານ ໄພຍຸດ ກັບຕາ CEO ຄົນປັດຈຸບັນ ກຽມລົງຈາກຕຳແໜ່ງໃນທ້າຍເດືອນມີນານີ້ ແລະ ຈະມີທ່ານ ທັນ ສຸຊານ ຮອງ CEO ຂຶ້ນມາດຳລົງຕຳແໜ່ງແທນ. ການປ່ຽນແປງຂອງ DBS ເປັນສ່ວນໜຶ່ງຂອງແນວໂນ້ມທີ່ທົ່ວໂລກຈັບຕາເບິ່ງ. ລ່າສຸດ IMF ຄາດການວ່າ AI ອາດສົ່ງຜົນກະທົບຕໍ່ 40% ຂອງວຽກງານທົ່ວໂລກໃນອະນາຄົດ. ນີ້ເປັນສັນຍານຊັດເຈນວ່າ AI ກຳລັງເຂົ້າມາມີບົດບາດສຳຄັນໃນພາກທຸລະກິດ ແລະ ຈະສົ່ງຜົນກະທົບຕໍ່ແຮງງານທົ່ວໂລກຢ່າງແນ່ນອນ. ສະນັ້ນ, ເພື່ອບໍ່ພາດໂອກາດໃນການຖືກເລືອກຈ້າງ, ເຮົາທຸກຄົນຈຳເປັນຕ້ອງຮຽນຮູ້, ພັດທະນາທັກສະໃໝ່ໆ ເພື່ອໃຫ້ສາມາດແຂ່ງຂັນ ແລະ ປັບໂຕໄດ້ທັນຕໍ່ການປ່ຽນແປງໃນໂລກເທັກໂນໂລຊີນີ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.